ເອົາ ມາຕິດຕາມສະຖານະການນ້ຳແມ່ນ້ຳຂອງ ແມ່ນ້ຳຂອງມື້ນີ້ວັນທີ 26 ເດືອນ 7 ໃກ້ຮອດເຂດອັນຕະລາຍແລ້ວ ນ້ຳຂອງຂຶ້ນຫຼາຍ ເຂດສີເຫຼືອງແລ້ວ. ລົ້ນຕະລິ່ງ ຫົວດອນເກາະ ເປັນເກາະເປັນດອນກໍຖ້ວມໝົດແລ້ວພຸ້ນ ເຫຼືອແຕ່ປ່າແຊງ ປ່າແຊງເປັນຫຍ່ອມເປັນຫຍ່ອມ ເອາະເຍາະເອາະແຍະຢູ່ນີ້. ແລ້ວສະຖານະການນ້ຳຂອງມື້ນີ້ເຂົ້າຂັ້ນວິກິດ. ມາຫາຢາມມອງກໍນ້ຳຖ້ວມມອງໝົດແລ້ວ. ລົ້ນຝັ່ງແລ້ວ ນ້ຳຂອງລົ້ນຝັ່ງ.